ສະບາຍດີ. ປີໜຶ່ງຫວນຂຶ້ນມາອີກເນາະ ທີ່ວ່າ ໄຊສະໝອນຕາມຝັນເນາະ ລ່າຝັນເນາະ ທີ່ວ່ານ້າສາວນີ້ກໍມີຈິດໃຈທີ່ວ່າຮັກຊາດແພງເຊື້ອເນາະ ທີ່ວ່າໃນຫຼາຍສິ່ງຫຼາຍຢ່າງທີ່ເຮົາສາມາດສະແດງອອກມາໄດ້ ໃຊ້ສື່ສານໃນສຽງເພງເນາະ ແລ້ວກໍໄດ້ຊຸກຍູ້ ອຸດໜູນ ລວມເປັນສ່ວນໜຶ່ງທີ່ວ່າໃນສັງຄົມລາວເຮົາ ເອົາສຽງເພງເຮົາ ສຽງເພງລາວເຮົາອອກສູ່ພາກພື້ນ ແລະ ສາກົນ ແລ້ວກໍໃຫ້ໂອກາດຊາວໜຸ່ມລຸ້ນໃໝ່ໆ ບາງຄົນຊາວໃຫຍ່ກໍໄດ້ ບໍ່ເຖິງແຕ່ຊາວໜຸ່ມເດ້ເນາະ ຈະມີພອນສະຫວັນໃນການຮັກສຽງເພງ. ສຽງເພງມັນຄືຫຍັງແຫຼະ? ຄົນເຮົາຂາດສຽງເພງບໍ່ໄດ້ເນາະ. ສຽງເພງມັນຈະພາໃຫ້ເຮົາ ຈິດໃຈເຮົາເພີນ ມ່ວນ ມີຄວາມສຸກ ແລະ ນ້າສາວສາຍສະໝອນນີ້ເນາະ ກະເປັນຜູ້ທີ່ມີຈິດໃຈທີ່ວ່າແຕ່ງເພງ ສິນລະປິນອີກເນາະ ສົມທົບກັບຫຼາຍອາຈານທີ່ບໍ່ໄດ້ເອີ່ຍຊື່ມາເນາະ. ກໍຂໍຂອບໃຈອີກເທື່ອໜຶ່ງທີ່ວ່າໃຫ້ໂອກາດແກ່ເດັກນ້ອຍລຸ້ນໃໝ່ ຫຼືວ່າຜູ້ໃຫຍ່ທີ່ວ່າມີສິນ ແລະ ມີສາດ ມີສຽງ ມີລົມປານທີ່ດີ ຮູ້ວິທີເຕັກນິກໃນການຮ້ອງເພງເນາະ ມາສະໝັກໃນລາຍການນີ້ໄດ້. ແລະ ຫວັງຢ່າງຍິ່ງຈະສືບຕໍ່ໄປເລື້ອຍໆເນາະ. ອາດີນາ ມະຫາວົງ ກໍເປັນຄົນໜຶ່ງທີ່ວ່າຕາມຊຸກຍູ້ ແລະ ຕາມຂໍມີສ່ວນຮ່ວມໃນງານແຕ່ລະປີນີ້ເນາະ. ເທື່ອໜ້ານີ້ຢາກມາສະໝັກເອງຢູ່ເດ້ ໂອ້ ກໍໄດ້ແຕ່ງເພງນັ້ນແຫຼະ ຍັງອຸບໄວ້ຊະກ່ອນເນາະ. ກະອີກຢ່າງໜຶ່ງເນາະ ປີນີ້ເຮົາກໍມີກິດຈະກຳຫຼາຍຢ່າງເນາະ ໃນຄົບຮອບ ຕໍ່ໄປມາໃກ້ໆນີ້ກະ ວັນສື່ມວນຊົນເຮົາກໍຜ່ານມາແລ້ວ 75 ປີເນາະ ຍັງວັນຊາວໜຸ່ມ ຍັງວັນ 105 ປີຂອງພໍ່ເຖົ້າໄກສອນເຮົາເນາະ ແລ້ວກໍວັນຊາດເຮົາຄົບຮອບ 50 ປີ ຍັງຕ້ອງມີສຽງເພງຄຽງຄູ່ກັນໄປນຳເນາະ. ເຈົ້າ ຂໍຂອບໃຈ. ໂດຍ ຢາກໃຫ້ແມ່ຝາກສະແດງຄວາມຍິນດີ ແລະ ຝາກອວຍພອນນ້ອງໆຜູ້ທີ່ໄດ້ຮັບຕຳແໜ່ງໃນຄ່ຳຄືນນີ້ແດ່. ໂດຍ ແລະ ອ້າຍນ້ອງທີ່ວ່າອ້າຍນ້ອງເຂົ້າມາໄດ້ປີນີ້ນີ້ ໂອ້ ກຳມະການຕັດສິນໃຈຍາກເນາະ 10 ທ່ານນີ້ 10 ທີ່ວ່າທ່ານເຂົ້າມາໃນຮອບ ຫຼັງຈາກຄັດເລືອກມາຈາກ 50 ກວ່າທ່ານເນາະ ສຽງບໍ່ທຳມະດາ ຟັງແລ້ວ ຂຶ້ນເວທີຮອບແລກນີ້ອາດຈະກຸກກິກໜ້ອຍໜຶ່ງ ແຂງໂຕເນາະ ອັນນີ້ກໍທຳມະຊາດເນາະ ຕ້ອງໄດ້ມີການສອນຕື່ມອີກ ອາຈານກໍແນະນຳຕື່ມວ່າໃຫ້ປ່ອຍໄປຕາມທຳມະຊາດໃນການເວົ້າການຮ້ອງ ສາຍຕາເບິ່ງກຳມະການເນາະ ແລະ ໃຫ້ກຳລັງໃຈຜູ້ທີ່ວ່າໄດ້ລາງວັນທີໜຶ່ງ ບໍ່ມີການຢຸດຢັ້ງສຽງເພງເນາະ. ເຮັດລຸ້ນນີ້ລຸ້ນອ້າຍໆເລີຍເນາະ ເອົາສູ້ເຂົ້າໄປ ສູ້ເຂົ້າໄປອ້າຍເດ້ ຢ່າລືມເດ້. ແຕ່ວ່າຈິດວິນຍານເຮົາມີ ໂຕນີ້ເຮົາຕ້ອງເພີ່ມພູນໄປເລື້ອຍໆ ດຶງຈິດວິນຍານໃນໃຈເຮົາອອກມາເປັນສຽງເພງ ອັນນັ້ນແຫຼະຄືທຳມະຊາດທີ່ສຸດ ເອົາຈິດວິນຍານ ແລະ ສຽງຮັກຈາກຫົວໃຈ ແລະ ຈິດ ສື່ຕໍ່ຜູ້ຊົມ ບໍ່ວ່າໃນຫູ ຫຼືວ່າໃນສາຍຕາເນາະ. ຂໍໃຫ້ນ້ອງໆ ຜູ້ທີ່ໄດ້ຮັບລາງວັນ ຈົ່ງມີກຳລັງໃຈ ໃຫ້ກຳລັງໃຈສະເໝີ ເດີນກ້າວຕໍ່ໄປ.